ໃນຕອນບ່າຍວັນທີ 26 ທັນວາ 2022 ບັນດາສະມາຊິກສະພາແຫ່ງຊາດ ໄດ້ສືບຕໍ່ມີຄຳເຫັນເຈາະຈິ້ມ ແລະ ຊັກຖາມຕໍ່ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2022 ແລະ ແຜນວຽກປະຈຳປີ 2023 ຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ ຕໍ່ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 9. ຂ້າພະເຈົ້າ ວາລີ ເວດສະພົງ ສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງ ຂໍມີຄຳເຫັນໃສ່ວຽກງານຂອງໄອຍະການເນາະ. ຂໍອະນຸຍາດປຽບທຽບເນາະ ທ່ານປະທານ, ຖ້າວ່າປຽບທຽບບົດລາຍງານລະຫວ່າງຂອງສານກັບຂອງໄອຍະການນີ້ ຂອງສານນີ້ຊິລະອຽດກ່ອນເນາະ, ຂອງໄອຍະການນີ້ຮູ້ສຶກວ່າຢາກຈັບຈຸດຍາກໜ້ອຍໜຶ່ງ, ບໍ່ໄປຕາມລະບົບປານໃດເນາະ. ອັນນີ້ຂໍມີຄຳເຫັນໃສ່ບົດລາຍງານຫັ້ນ. ບັດນີ້ຂໍລົງເລິກໃນເລື່ອງຂອງວຽກງານຕິດຕາມກວດກາຂອງໄອຍະການຢູ່ຄ້າຍຄຸມຂັງ ຫຼືວ່າກ່ຽວກັບການກັກໂຕ ຈັບໂຕອີ່ຫຍັງ ທີ່ວ່າເຫັນດີກັບທ່ານຜູ້ແທນຫຼາຍໆທ່ານທີ່ໄດ້ເວົ້າມາຫັ້ນເນາະ. ຂ້າພະເຈົ້າຈະບໍ່ຂໍເວົ້າດີເທວອີກ. ສະນັ້ນ ຂ້າພະເຈົ້າຢາກຕັ້ງເປັນຄຳຖາມວ່າ ໃນການໃຊ້ອຳນາດຂອງຕຳຫຼວດກັບໄອຍະການນີ້ນະ, ດຽວນີ້ສັງຄົມເວົ້າຫຼາຍ ທ່ານປະທານ ວ່າໃຊ້ອຳນາດເກີນຂອບເຂດ, ສັ່ງຈັບ ແບບໄອຍະການກໍມີສັ່ງໃຫ້ຕຳຫຼວດຈັບຂັງພາງກາຍກຳນົດເວລາທີ່ກຳນົດ ອັນອີ່ຫຍັງເກາະ ກັບກົດໝາຍກຳນົດຈັ່ງຊີ້. ລະອັນນີ້ຢາກໃຫ້ກວດກາຄືນ ລະຫວ່າງສອງອັນນະ ພາລະບົດບາດຂອງຕຳຫຼວດກັບຂອງໄອຍະການນີ້ເນາະ. ເພາະວ່າສັງຄົມນີ້ເວົ້າຫຼາຍໂຕນີ້ ທ່ານປະທານ, ໄປແຈໃດເຂົາເຈົ້າກໍສະເໜີ ເວລາຂ້າພະເຈົ້າລົງພົບປະປະຊາຊົນ. ສະນັ້ນ ໂຕທີ່ພວກເຮົາບໍ່ມີຫ້ອງຄ້າຍຄຸມຂັງທີ່ຫຼາຍ ທີ່ຊິເອົາໄປປົນກັນໝົດຫັ້ນ, ຢາກໃຫ້ລຽບລຽງໄດ້ບໍ່ວ່າ ຄວາມຮ້າຍແຮງຂອງຄະດີ ບໍ່ວ່າແພ່ງ ຫຼື ອາຍານີ້ ເຮົາຈັດເປັນອັນດັບ 1 2 3 ໄດ້ບໍ່? ຄືບາງອັນບໍ່ຈຳເປັນໄປກັກຂັງຂະໜາດນັ້ນ, ເຮົາກໍບໍ່ຈຳເປັນກັກຂັງ, ໃຫ້ກັກໂຕຢູ່ບ້ານ, ກັກ ເຂົາເອີ້ນວ່າ ບໍ່ແມ່ນໝາຍຄວາມວ່າບໍ່ໃຫ້ອອກຈາກປະເທດ ແລ້ວໃຫ້ມາລາຍງານໂຕທຸກອາທິດບໍ ອີ່ຫຍັງປະມານນີ້. ອັນໃດທີ່ເປັນຄະດີມະລັອກປອກແປກຫັ້ນນະ ກໍບໍ່ຄວນທີ່ຈະໄປເອົາເຂົ້າໄປປົນອຶກກະທຶກນຶກນອງ. ອັນນີ້ມັນຕົວຈິງເດ້ທ່ານປະທານ, ລອງໄປສຳຫຼວດກວດກາເບິ່ງ. ຂ້າພະເຈົ້າລົງໄປຊຸດໃດກໍໄດ້ຍິນແຕ່ໂຕນີ້ ລະຂໍ້ນີ້ນີ້ກໍສະເໜີກັນມາຫຼາຍ. ສະນັ້ນ ການຈັດອັນດັບຄວາມຮ້າຍແຮງຂອງອັນຄວາມຜິດຫັ້ນ ເຮົາຢາກໃຫ້ເບິ່ງໂຕນີ້ຄືນ, ອັນໃດຄວນ ຫຼື ອັນໃດບໍ່ຄວນຈັບຫັ້ນນະເນາະ. ບັດນີ້ມັນລິງມາໃສ່ວ່າ ຂ້າພະເຈົ້າສົນໃຈພາລະບົດບາດຂອງໄອຍະການປັດຈຸບັນນີ້ນີ້ ໝາຍຄວາມວ່າ ເນື່ອງຈາກວ່າຂໍ້ຂັດແຍ່ງຕ່າງໆນີ້ ບາງອັນບໍ່ແມ່ນວຽກໄອຍະການ ກໍເຂົ້າໄປມີບົດບາດ ສ່ຳເປັນສານຂັ້ນໜຶ່ງນີ້ເນາະ. ສະນັ້ນ ອັນນີ້ຂ້າພະເຈົ້າຢາກໃຫ້ກັບຄືນໄປເບິ່ງພາລະບົດບາດຂອງໄອຍະການທີ່ກຳນົດໄວ້ໃນກົດໝາຍ ໃນຂອບເຂດທີ່ຕົວເອງຕ້ອງເຮັດຫັ້ນ. ຍົກຕົວຢ່າງວ່າ ໄອຍະການນີ້ບໍ່ຄວນເຂົ້າຮ່ວມຄະດີແພ່ງທີ່ເປັນຂໍ້ຂັດແຍ່ງຂອງພົນລະເຮືອນ, ບຸກຄົນຕໍ່ບຸກຄົນຈັ່ງຊີ້ ຫຼື ວິສາຫະກິດເອກະຊົນ, ແຕ່ຄວນເຂົ້າຮ່ວມສະເພາະຄະດີແພ່ງທີ່ລັດເປັນໂຈດ ຫຼື ຈຳເລີຍທາງແພ່ງ ເພື່ອປົກປ້ອງສິດຜົນປະໂຫຍດຂອງລັດ ຫຼື ວິສາຫະກິດຂອງລັດເທົ່ານັ້ນ. ອັນນີ້ເຂົ້າໄປໝົດ ມະລັອກປອກແປກເຂົ້າໄປ, ສົມມຸດວ່າອັນນີ້ເປັນຕົວໜຶ່ງເນາະ. ແລ້ວກະໄອຍະການຄວນເຮັດໜ້າທີ່ສັ່ງຟ້ອງສະເພາະຄະດີອາຍາ ໂດຍສັ່ງຟ້ອງຄະດີອາຍາ ໂດຍກຳນົດເຫດການຂອງຄະດີ ແລະ ການລະເມີດກົດໝາຍໃຫ້ຖືກຕ້ອງ ແລະ ຄົບຖ້ວນແຕ່ຕົ້ນ ເພື່ອບໍ່ໃຫ້ມັນສັບສົນຄືທຸກມື້ນີ້. ຂ້າພະເຈົ້າຄິດວ່າໄອຍະການນີ້ ຂໍອະນຸຍາດເນາະ ມີຄຳເຫັນຕົງໄປຕົງມາ ເນື່ອງຈາກວ່າມັນເປັນປາກົດການຫຍໍ້ທໍ້ທີ່ເກີດທົ່ວສັງຄົມປັດຈຸບັນນີ້ ຄືໄອຍະການເຂົ້າໄປກ້າວກ່າຍວຽກຂອງສານປັດຈຸບັນນີ້. ເພາະສະນັ້ນ ເລື່ອງພາລະບົດບາດໂຕນີ້ນີ້ ຢາກໃຫ້ເບິ່ງຄືນວ່າ ທີ່ຜ່ານມານີ້ພວກເຮົາໄດ້ເຮັດຕາມພາລະບົດບາດຂອງຕົວເອງຫຼືຍັງ? ເພາະວ່າວຽກຂອງໄອຍະການນີ້ກໍຫຼາຍພໍແຮງແລ້ວ, ກໍບໍ່ຢາກໃຫ້ໄປເອົາວຽກສານມາເຮັດເນາະ. ອັນນີ້ເປັນໂຕໜຶ່ງທີ່ຂ້າພະເຈົ້າຢາກສະເໜີ, ເພາະວ່າຕາມທີ່ຂ້າພະເຈົ້າຮູ້ມານີ້ແມ່ນພາລະບົດບາດຫຼັກໆຂອງໄອຍະການແມ່ນປົກປ້ອງສິດອັນໃດທີ່ເປັນລວມໝູ່ໃຫຍ່ໆ ແລ້ວກະຂອງເດັກ ຂອງການດຳເນີນຄະດີຕ່າງໆ ທີ່ຕາມບົດບາດຂອງພາລະອັນຕໍ່ຂອງໄອຍະການຫັ້ນ. ສະນັ້ນ ຂ້າພະເຈົ້າຄິດວ່າ ໃນເລື່ອງບຸກຄະລາກອນທີ່ຢາຍຢູ່ຕາມຂະບວນການຍຸຕິທຳນີ້ ເຂົ້າໃຈໄດ້ເຖິງພາລະບົດບາດຂອງຕົວເອງສ່ຳໃດ ແຕ່ລະຂັ້ນ. ເນື່ອງຈາກວ່າໂຕນີ້ນີ້ຢາກໃຫ້ກວດກາຄືນເນາະ. ຖ້າສົມມຸດສະເໜີມາຊິໃຫ້ໄປຮ່ວມຂະບວນການ, ຄັນບໍ່ແມ່ນພາລະບົດບາດຂອງໂຕເອງ, ເຮົາກໍແຈ້ງກັບວ່າບໍ່ສາມາດຮ່ວມໄດ້, ມັນບໍ່ຖືກພາລະບົດບາດເຮົາ, ຍົກຕົວຢ່າງຈັ່ງຊີ້. ສະນັ້ນ ຂ້າພະເຈົ້າຢາກສະເໜີວ່າ ຢາກຂໍໃຫ້ກວດກາຄືນໃນເລື່ອງຂອງພາລະບົດບາດນີ້, ພວກເຮົາເຮັດຖືກແລ້ວຍັງ? ຖືກຕາມກົດໝາຍທີ່ກຳນົດແລ້ວຍັງ? ຫຼືພວກເຮົາໄປກ້າວກ່າຍວຽກກັນ ແລ້ວມັນເຮັດໃຫ້ເກີດບັນຫາຫຍໍ້ທໍ້ທີ່ສັບສົນໃນທຸກມື້ນີ້? ເຈົ້າ, ຂໍຂອບໃຈທ່ານປະທານ. ຂອບໃຈທຸກທ່ານທີ່ຮັບຊົມ. ທ່ານສາມາດຕິດຕາມຂໍ້ມູນຂ່າວສານ ແລະ ສາລະໜ້າຮູ້ຕ່າງໆຂອງພວກເຮົາໄດ້ທຸກແພລດຟອມ ຫຼື ສົນໃຈລົງໂຄສະນາ ສາມາດຕິດຕໍ່ໄດ້ທີ່ເບີນີ້.